ບາຍດີເນາະ ສະບາຍດີ ສະບາຍດີເນາະ. ມື້ນີ້ເຮົາຊິພາທຸກຄົນມາກ່ຽວເຂົ້າເນາະ. ຊຸດກ່ຽວເຂົ້າກໍແບບປະຫຼາດແດ່ຈັກໜ້ອຍເນາະ ເພື່ອໃຫ້ຍ່າບາດຂາເນາະ. ໂອ້ ເບິດແລ້ວຂາ ເທົ່າໄດ້ລົງຊັ້ນເນາະ. ປະ ມື້ນີ້ເຮົາຊິພາທຸກຄົນໄປກ່ຽວເຂົ້າເລີຍ ບໍ່ຮູ້ວ່າຊິແດດບໍ່ເດ້ເນາະ ເພາະວ່າໃສ່ເຂົ້າລໍເນາະ ກໍເລີຍໄດ້ນານກ່ຽວເນາະ. ປີນີ້ເຮົາໃສ່ສ່ວນຫຼາຍເປັນເຂົ້າມິດໃຫຍ່ເນາະ ເຮົາບໍ່ໄດ້ໃສ່ເຂົ້າ ໃສ່ເຂົ້າງັນນະ ບໍ່ແມ່ນໃສ່ເຂົ້າລໍ. ໂອ້ ຂໍໂທດຂໍອະໄພ FC ຫຼາຍໆເນາະ. ກໍຢ່າລືມເຂົ້າມາໃຫ້ກຳລັງໃຈ ເຂົ້າມາກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີ. ນ້ອງອອນກໍຊິພະຍາຍາມລົງຄລິບຄູ່ມື້ເນາະ ກັບມາເຮັດຄລິບຄືເກົ່າ ກໍຝາກທຸກຄົນມາກົດຕິດຕາມ ກົດໄລ ແລະ ຢ່າລືມເບິ່ງໂຄສະນາເພື່ອນ້ອງອອນນີ້ເດີ ເພື່ອໃຫ້ນ້ອງມີລາຍໄດ້ເດັກນ້ອຍ. ໄປ ພາທຸກຄົນລົງກ່ຽວເຂົ້າເດີ. ນ້ອງເຮົາກໍມາຮອດໄຮ່ນາເດີທຸກຄົນ. ເຂົ້າກໍໂຄດແບບວ່າງາມເນາະ ງາມຄືເຈົ້າຂອງນາເລີຍເນາະ. ເຂົ້າກັບເຈົ້າຂອງນານີ້ຄືກັນເລີຍ ງາມເກີນໄປເນາະ. ນີ້ນະເປັນເຂົ້າມິດໃຫຍ່ເດີທຸກຄົນ ມາເດີກ່ຽວເຂົ້າຊ່ວຍກັນເດີ. ຊາວລາວໃຕ້ກໍແນວນີ້ເນາະ ນອກຈາກຜີບ້າຜີບໍແລ້ວກໍຍັງກ່ຽວເຂົ້າກໍເປັນ ວ່າຊັ້ນເດີ ກ່ຽວເຂົ້າ ປາໄວ້ອີກຊີເນາະ. ແຕ່ວ່າຫຍ້າກະບໍ່ຄ່ອຍຮົກປານໃດເນາະ ກ່ຽວກໍບໍ່ເຄີຍກ່ຽວເຂົ້າ ຫຍ້າກໍບໍ່ຄ່ອຍຮົກປານໃດເດີທຸກຄົນເດີ ເພາະວ່າຂາດຄົນດູແລ. ໝາກເຂົ້າກໍເປັນແນວນີ້ເນາະ. ເວລາກ່ຽວເຂົ້າເນາະ ເຮົາຕ້ອງບ່ຽງກ່ຽວເລີຍທຸກຄົນ ເພື່ອບໍ່ໃຫ້ກ່ຽວມາເກາະ ເອົາໝາກເຂົ້າເດີ ເຮົາບ່ຽງກ່ຽວຈັກໜ້ອຍເນາະ ບໍ່ໃຫ້ກ່ຽວເກາະມືເນາະ. ຫຍ້າເຮົາກໍກ່ຽວເອົາເລີຍ. ອັນນີ້ເຂົ້າບໍ່ຖືວ່າເຂົ້າອີ່ຫຍັງ. ມື້ນີ້ກໍອາກາດກໍດີເນາະ ມື້ນີ້ເນາະ ເພາະວ່າລົມດີເນາະ ມື້ນີ້ມີລົມ ແດດແດ່ລົມແດ່ເນາະ ຄົນເຊື່ອກັນ. ຊີວິດເຮົາກໍຊິກ່ຽວເຂົ້ານີ້ກໍແບບວ່າຕະກະເນາະ ຕອນນີ້ມັນເປັນຕະກະ ມັນເປັນ ຊິແມ່ນກະມັນປົ່ງຂຶ້ນມາເນາະ. ມັນເປັນເຂົ້າສອງຊັ້ນເດ້ ເຮົາກ່ຽວຊັ້ນສອງກ່ອນເນາະ. ຂະໜາດເຮືອນກໍຍັງມີສອງຊັ້ນເນາະ ເຂົ້າມັນກໍມີສອງຊັ້ນຄືກັນ. ຕໍ່ໄປວ່າຊັ້ນ ເຮົາກ່ຽວຊັ້ນເທິງກ່ອນເນາະ ຊັ້ນດິນເຮົາກ່ຽວ. ເພາະວ່າຕະກະອັນນັ້ນເຮົາໄຖຖິ້ມ ແລ້ວມັນເກີດຂຶ້ນມາຄືນນະ. ມັນບໍ່ຍອມຕາຍ. ຂະໜາດເຂົ້າກໍຍັງສູ້ ຄົນເຮົາກໍຕ້ອງສູ້ເນາະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈຊ່ອງນ້ອງອອນຊາວລາວໃຕ້ເດີທຸກຄົນ. ມາເລີຍກ່ຽວເຂົ້ານຳກັນ. ເນາະ ເຂົ້າກະເປັນຮວງດີເນາະ. ອັນນີ້ ເຂົ້າອັນນີ້ເຮົາໜຶ້ງມັນຊິແຊບເນາະ ແຊບກວ່າເຂົ້າທຳມະດາເນາະ. ອັນນີ້ໜຶ້ງແລ້ວມັນຊິຫອມຄືໃບເຕີຍເນາະ. ເຮົາໃສ່ເຂົ້າພິເສດເນາະ ກິນແບບຄືທີ່ດີງາມ ແຕ່ວ່າເຈົ້າຂອງຈອຍພອກນ້ອງວ່າຊັ້ນ ເວົ້າຫຍອກເດີ. ໄປເລີຍ ກ່ຽວເຂົ້ານຳກັນ. ທຸກຄົນເບິ່ງບັນຍາກາດ ທຳມະຊາດ. ມາກ່ຽວເຂົ້າດຽວກໍຊິໄດ້ເປັນໄຮ່. າະ ເຂົ້ານາເຮົາກໍມີສອງແບບເນາະ ມີເປັນເຂົ້າ ອັນເຂົ້າໄຮ່ເນາະ ອັນນີ້ເປັນເຂົ້າລອກຄຳ ເຂົ້າເມັດໃຫຍ່ເນາະ ເຂົ້າມັນກໍມີຫຼາຍແບບ. ມາທຸກຄົນບອກວ່າ ແຕ່ວ່າຫຍ້າກໍຢາກຮົກແດ່ຈັກໜ່ອຍເນາະ ເພາະວ່າເຮົາບໍ່ໄດ້ລົກມາ. ອາກາດດີເດີ ລົມອັນນີ້ເນາະ ນີ້ ອັນນີ້ເນາະ ອັນນີ້ຄືເຂົ້າກ່ຳເນາະທຸກຄົນ ເຂົ້າເມັດດຳໆເນາະ ເຮົາວ່າເຂົ້າກ່ຳ ເຂົ້າເມັດດຳ ເຂົ້າກ່ຳ. ອັນນີ້ເຂົ້າລອກຄຳ ເຂົ້າກ່ຳ ເຂົ້າເມັດໃຫຍ່ເນາະ ທາງລາວເຮົາຮ້ອງວ່າເຂົ້າໄຮ່ເນາະ ເຮົາກໍປູກຕາມພູຕາມຜາຫຍັງຫັ້ນເນາະ ແບບວ່າຊິແຊບກວ່າເຂົ້ານາເນາະ ເຂົ້າໄຮ່ ແຕ່ນີ້ເຂົ້ານາ. ທຸກຄົນເບິ່ງຮວງມັນກໍເປັນສີດຳໆເນາະ ເຂົ້າກ່ຳ ເຂົ້າກ່ຳ. ທີນີ້ເຮົາລອງໃສ່ເບິ່ງເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ເຂົ້າກ່ຳ ຕົວນີ້ເຂົ້ານາເຮົາ ເຂົ້າລອກຄຳ ເຂົ້າລອກຄຳໜຶ່ງ ເຂົ້າລອກຄຳສອງເນາະ ມີຫຼາຍແບບເນາະ ເຂົ້ານະ ເຂົ້າເຮົາໃສ່ໃນນາມີສອງແບບເນາະ ມີເຂົ້າກ່ຳ ເຂົ້າລອກຄຳ ກັບເຂົ້າຫອມມະລິ ເຮົາກໍໃສ່ເນາະ ເຂົ້າເຈົ້າຫອມມະລິ ຊິໄດ້ປະມານສອບໜຶ່ງ ສອງສອບ ຜະສົມກັນ. ຫຼາຍຄົນກໍຖາມນ້ອງອອນໄດ້ເຂົ້າເທົ່າໃດເນາະປີໜຶ່ງ ປະມານ 30 ປາຍສອບເນາະ ພໍໄດ້ກຸ້ມຢູ່ກຸ້ມກິນເນາະ ບໍ່ໄດ້ຊື້ບໍ່ໄດ້ຂາຍເນາະ ເຮົາກໍໄປເຮັດແນວອື່ນນຳ ເພາະວ່າກໍເຮັດເລັກນ້ອຍໄປເນາະທຸກຄົນເນາະ. ປະ ນ້ອງອອນກໍຊິຂໍໂຕໄປກ່ຽວເຂົ້າກ່ອນເດີທຸກຄົນ ກໍຂອບໃຈ FC ຫຼາຍໆເນາະ. ໄປ ໄປກ່ຽວເຂົ້າກ່ອນເດີ.